ບ່າວຫຼ້າກໍຊິໄດ້ເຂົ້າມາຕິດຕາມເບິ່ງທາງເຮືອນເອື້ອຍບົວສີນີ້ແຫຼະ. ສະບາຍດີເອື້ອຍບົວສີ. ສະບາຍດີບ່າວຫຼ້າ. ເພິ່ນເຮັດໄປຮອດໃສແລ້ວນີ້? ໂອ້ ງາມອີ່ຫຼີເພິ່ນເຮັດເນາະ. ເທຄານວ່າຊີ້ແຫຼະ. ສາມຕາໜ່າງອີກ ແຕ່ວ່າຊາຍນີ້ບໍ່ພໍເນາະ. ຊາຍບໍ່ພໍພີ່ນ້ອງເອີຍ. ເອົາຕົວນີ້ແຫຼະມາສານເດີ ຖືກຕ້ອງແຫຼະ. ຄັກແລ້ວ ຄັກແລ້ວ ນີ້ແຫຼະ. ຊຸມເຈົ້າກະກອງເປັນຈຸດເປັນຈຸດ ແລ້ວກະເທປູນ ແລ້ວກະແລ້ວລາດເລີຍກະໄດ້. ຄັກແລ້ວເນາະ. ນີ້ເພິ່ນກະເທຄານລຽບຮ້ອຍແລ້ວພີ່ນ້ອງເອີຍ ງາມອີ່ຫຼີຫຼໍ. ຈັ່ງຊີ້ແຫຼະ. ຊາຍນີ້ໜ້າຈະສັ່ງມາອີກປະມານສັກ 10 ກວ່າສອບເນາະ 10 ກວ່າສອບ ຫຼືວ່າຊິໃຫ້ເຂົາອອກໄປເອົາເດີ. ເຂົາເຈົ້າວ່າງ ຖ້າມີລົດໄຖຢືມເຂົາໄດ້ບໍ່? ເຂົາໄປເຮັດໄມ້ຕິວໝົດແລ້ວ. ບໍ່ມີລົດ ລົດໄປໝົດແລ້ວ. ລັກສະນະກະຊິຫາທາງບ້ານທາງອັນນ່າ ເຂົາແກ່ເຂົ້າມາກະໄດ້ເດີ. ໂດຍ ແຕ່ວ່າງົບປະມານກະເບິ່ງ ຍັງເຫຼືອ 3 ລ້ານພີ່ນ້ອງເອີຍເນາະ. ຖ້າເກີດວ່າບໍ່ພໍ ໂອ້ ມັນບໍ່ພໍແລ້ວພີ່ນ້ອງເອີຍ ຊິຊື້ຊາຍກະເກືອບລ້ານໜຶ່ງແຫຼະນີ້ ພີ່ນ້ອງເອີຍ. ບັດນີ້ຕ້ອງຈ້າງລົດໄຖເຂົາອີກ. ເອົາ ຊິລອງຖາມຊ່າງເພິ່ນນະ. ສະບາຍດີຊ່າງ. ເຈົ້າ ສະບາຍດີ. ກະວ່າລົດເທົ່າໃດຊາຍນີ້ເຈົ້າວ່າ ຫຼືວ່າຍັງອີກຊິໃຊ້ຈັກລົດເຈົ້າວ່າ? ສອງຄັນ. ປະເມີນ ປະເມີນດູຫາ. ປະເມີນສາຍ ສາຍບໍ່? ສາຍມັນ 20 ຄັນລວມກໍ 20 ສອບແຫຼະ. 20 ສອບເນາະ 20 ສອບລະໄດ້ໂລດ. ອໍ ແຕ່ວ່າຍັງ ຊຸມເຈົ້າກໍເອົາດິນບລັອກເຈົ້າມາໃສ່ບໍ່? ມັນບໍ່ພໍ ມັນບໍ່ໄດ້ຢືມດິນບລັອກເຂົາ. ອໍ ຢືມດິນບລັອກເຂົາ 17 ກ້ອນອີກ. ພີ່ນ້ອງເອີຍ ບ່າວຫຼ້າກໍຕ້ອງໄລ່ຄ່າດິນບລັອກເພິ່ນເພີ່ມອີກ. ແຕ່ທີ່ແນ່ໆນີ້ ຊາຍມັນບໍ່ພໍ ໜັກໃຈນຳຊາຍແຫຼະ. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ຫຼັງຈາກທີ່ບ່າວຫຼ້າອອກມາຈາກເຮືອນບ່າວໝື່ນເນາະ ກໍໄດ້ມາແວະທາງເຮືອນເອື້ອຍບົວສີຕໍ່ພີ່ນ້ອງເອີຍເນາະ. ມື້ນີ້ກໍຍັງເປັນວັນປີໃໝ່ເນາະ ວັນທີ 14 ພີ່ນ້ອງເອີຍເນາະ. ເອົາ ບ່າວຫຼ້າກໍຊິໄດ້ເຂົ້າມາຕິດຕາມເບິ່ງທາງເຮືອນເອື້ອຍບົວສີນີ້ແຫຼະ. ສະບາຍດີເອື້ອຍບົວສີ. ສະບາຍດີບ່າວຫຼ້າ. ເພິ່ນເຮັດໄປຮອດໃສແລ້ວນີ້? ໂອ້ ງາມອີ່ຫຼີເພິ່ນເຮັດເນາະ. ເທຄານວ່າຊີ້ແຫຼະ. ສາມຕາໜ່າງອີກ ແຕ່ວ່າຊາຍນີ້ບໍ່ພໍເນາະ. ຊາຍບໍ່ພໍພີ່ນ້ອງເອີຍ. ເອົາຕົວນີ້ແຫຼະມາສານເດີ ຖືກຕ້ອງແຫຼະ. ຄັກແລ້ວ ຄັກແລ້ວ ນີ້ແຫຼະ. ຊຸມເຈົ້າກະກອງເປັນຈຸດເປັນຈຸດ ແລ້ວກະເທປູນ ແລ້ວກະແລ້ວລາດເລີຍກະໄດ້. ຄັກແລ້ວເນາະ. ນີ້ເພິ່ນກະເທຄານລຽບຮ້ອຍແລ້ວພີ່ນ້ອງເອີຍ ງາມອີ່ຫຼີຫຼໍ. ຈັ່ງຊີ້ແຫຼະ. ຊາຍນີ້ໜ້າຈະສັ່ງມາອີກປະມານສັກ 10 ກວ່າສອບເນາະ 10 ກວ່າສອບ ຫຼືວ່າຊິໃຫ້ເຂົາອອກໄປເອົາເດີ. ເຂົາເຈົ້າວ່າງ ຖ້າມີລົດໄຖຢືມເຂົາໄດ້ບໍ່? ເຂົາໄປເຮັດໄມ້ຕິວໝົດແລ້ວ. ບໍ່ມີລົດ ລົດໄປໝົດແລ້ວ. ລັກສະນະກະຊິຫາທາງບ້ານທາງອັນນ່າ ເຂົາແກ່ເຂົ້າມາກະໄດ້ເດີ. ໂດຍ ແຕ່ວ່າງົບປະມານກະເບິ່ງ ຍັງເຫຼືອ 3 ລ້ານພີ່ນ້ອງເອີຍເນາະ. ຖ້າເກີດວ່າບໍ່ພໍ ໂອ້ ມັນບໍ່ພໍແລ້ວພີ່ນ້ອງເອີຍ ຊິຊື້ຊາຍກະເກືອບລ້ານໜຶ່ງແຫຼະນີ້ ພີ່ນ້ອງເອີຍ. ບັດນີ້ຕ້ອງຈ້າງລົດໄຖເຂົາອີກ. ເອົາ ຈັ່ງໃດກະຊິປຶກສາຜູ້ໃຫຍ່ເພິ່ນໃໝ່ອີກທີໜຶ່ງເດີ. ເຮົາກະ ຊາຍນີ້ໜ້າຈະເອົາມາອີກຈັກ ຖ້າເປັນໄປໄດ້ກໍສັ່ງເປັນລົດຜູ້ບໍ່ຈັກເນາະ ບໍ່ຮູ້ວ່າລົດເທົ່າໃດ ຊິໄປຖາມລາຍລະອຽດອີກທີໜຶ່ງເນາະ. ໂດຍ ນີ້ເນາະ ພີ່ນ້ອງເພິ່ນກຳລັງລົງມືເຮັດແຫຼະ. ໂອ້ ຄັກຢູ່ເນາະ. ໂດຍ ເອົາ ຊິລອງຖາມຊ່າງເພິ່ນນະ. ສະບາຍດີຊ່າງ. ເຈົ້າ ສະບາຍດີ. ກະວ່າລົດເທົ່າໃດຊາຍນີ້ເຈົ້າວ່າ ຫຼືວ່າຍັງອີກຊິໃຊ້ຈັກລົດເຈົ້າວ່າ? ສອງຄັນ. ປະເມີນ ປະເມີນດູຫາ. ປະເມີນສາຍ ສາຍບໍ່? ສາຍມັນ 20 ຄັນລວມກໍ 20 ສອບແຫຼະ. 20 ສອບເນາະ 20 ສອບລະໄດ້ໂລດ. ອໍ ແຕ່ວ່າຍັງ ຊຸມເຈົ້າກໍເອົາດິນບລັອກເຈົ້າມາໃສ່ບໍ? ມັນບໍ່ພໍ ມັນບໍ່ໄດ້ຢືມດິນບລັອກເຂົາ. ອໍ ຢືມດິນບລັອກເຂົາ 17 ກ້ອນອີກ. ພີ່ນ້ອງເອີຍ ວາລາກໍຕ້ອງໄລ່ຄ່າດິນບລັອກເພິ່ນເພີ່ມອີກ ແຕ່ທີ່ແນ່ໆນີ້ ຊາຍມັນບໍ່ພໍ ໜັກໃຈນຳຊາຍແຫຼະ. ເຂົາຊິເອົາເງິນນະບໍ່ລະ? ໂອ້ ກ້ອນໜຶ່ງ 5000. ເອີ ເຂົາຊິເອົາເງິນເລີຍເນາະ. ແມ່ນ. ເຈັດກ້ອນ ຊິໄລ່ເບິ່ງກ່ອນພີ່ນ້ອງເອີຍ ກໍພໍດີເປັນ 85000 ເນາະ ທາງວາລາກໍຊິໄດ້ຈ່າຍຄ່າດິນບລັອກກ່ອນເນາະ 17 ກ້ອນ. ຈະຖາມອ້າຍ ອ້າຍຂໍເພີ່ມໄດ້ບໍ່? ເພີ່ມເງິນຂຶ້ນ. ມັນເປັນຈັ່ງໃດ? ຂໍຈັກ 2 ລ້ານ 5. ຂໍເພີ່ມອີກອັນນີ້ນີ້. ປ້າ ງົບແຮງບານປາຍແລ້ວເນາະ. ມັນເປັນໃດ ມັນໜັກບໍ່? ໜັກແລ້ວ ໜັກແລ້ວ. ທຳມະດາເຂົາຈ້າງກັນ 3 ລ້ານປາຍ. ທຳມະດາ ອັນນີ້ຂໍໄປ 2 ລ້ານ 5. ພີ່ນ້ອງເອີຍ ບາດນີ້ໄດ້ຊິມີງົບແຮງບານປາຍ ເຮົາກໍຄິດວ່າ ອັນນະ ເຮົາກໍຄິດວ່າຈົບເທົ່ານັ້ນ 2 ລ້ານ 5 ພຸ້ນ. ພີ່ນ້ອງເອີຍ ງົບກໍບໍ່ພໍອີກບາດນີ້ ທັງເບິດຫາ 3 ລ້ານ ງົບບໍ່ຫຼາຍມີຢູ່ພີ່ນ້ອງເອີຍ. ຊິເຮັດຈັ່ງໃດຕໍ່ ບາດເພິ່ນຂໍອີກ ຈັກດິນເບາະ ຊາຍກໍບໍ່ພໍເນາະ. ແຕ່ວ່າຫີນນີ້ພໍແມ່ນບໍ່? ຫີນພໍ ໜ້າຈະພໍຢູ່. ຫີນກໍໃສ່ບາງໆກໍໄດ້. ເອີ ແຕ່ຊາຍມັນຈະເປືອງກວ່າຫີນອີກ. ກວ່າຊາຍ ຕຳຫຼັກເລີຍ ມັນໄດ້ໜ້ອຍເດ້. ຕຳຫຼັກແຫຼະ ຊາຍນີ້ໃສ່ໜ້ອຍ ໃສ່ຫີນຫຼາຍເດ້ ຕຳຫຼັກ. ຫີນຫຼາຍມັນກໍ ຊາຍມັນບໍ່ພໍເດ້ ຫີນຫຼາຍແລ້ວ ຊາຍ ຫີນ. ໂອເຄ 20 ສອບ ພີ່ນ້ອງເອີຍ ສອບໜຶ່ງກໍ ສອບລະ ຫ້ວຍ ສອບໜຶ່ງມາຖືກເກືອບແສນພຸ້ນເດ້ ຊາຍນະ ສອບລະຫຼາຍແສນໂລດ 20 ສອບກໍ 2 ລ້ານພຸ້ນ. ແມ່ນ. ເອົ້າ ແລ້ວບາດນີ້ ຊ່າງເພິ່ນກໍຈະໄດ້ອີກ 500,000 ອີກບາດນີ້ ງົບປະມານມັນຍັງບໍ່ພໍຢູ່ 2 ລ້ານ 2 ລ້ານກວ່າພຸ້ນແຫຼະເນາະ. ຊິເຮັດຈັ່ງໃດພີ່ນ້ອງເອີຍ? ຊິໄດ້ຈ່າຍຄ່າອັນນີ້ກ່ອນເດີຊະເດີ. ດຽວເຮົາຊິໄດ້ປຶກສາເພິ່ນໃໝ່ອີກທີໜຶ່ງເນາະ ທາງຜູ້ໃຫຍ່ເພິ່ນ ຫຼືວ່າແນວໃດພີ່ນ້ອງເອີຍ. ງົບກໍບໍ່ພໍອີກ ທາງເອື້ອຍບົວສີນີ້ກໍໄດ້ເນາະ. ປຶກສາກ່ອນ. ໂອ້ຍ ຈະຈ່າຍຄ່າດິນບລັອກກ່ອນເນາະຊະເນາະ. ຊາຍນີ້ມັນໄດ້ຮອດແຕ່ຫີນ ມັນໄດ້ແຕ່ຫ້ອງປາຍ. ໄດ້ແຕ່ຫ້ອງໜຶ່ງບໍ່? ໄດ້ບໍ່ຫ້ອງນີ້? ໄດ້ຫ້ອງ ເພິ່ນມາຮອດນີ້ແຫຼະ ຫ້ອງປາຍແຫຼະ. ມັນບໍ່ພໍ. ແຕ່ເພິ່ນກໍເທຄານຮຽບຮ້ອຍແລ້ວພີ່ນ້ອງເອີຍ. ຕາມນີ້ເລີຍເນາະ. ແຕ່ເຫຼັກກໍພໍດີບໍ່ເຫຼັກ? ເຫຼັກເຫຼືອຈັກເສັ້ນ? ເຈົ້າໃສ່ຈັກເສັ້ນ? ໃສ່ສອງບໍ່? ໃສ່ສອງ. ໃສ່ສອງເສັ້ນຄູ່ກັນມາເນາະ. ໄດ້ຕອກຕະປູນີ້ບໍ່? ໄດ້ເອົາສະຫວ່ານເຈາະເຂົ້າ. ອໍ ເຈາະສອດໄປພຸ້ນເລີຍ. ເອີ ເຂົ້າຢູ່ ເຂົ້າທ່າຢູ່ຊັ້ນເນາະ. ວ່າກັນດິນ. ກະເພາະວ່າງົບເພິ່ນກໍບໍ່ຫຼາຍພີ່ນ້ອງເອີຍ. ເອົ້າ ດຽວເຮົາກະຊິລອງໂທໄປພູດຄຸຍກັບເພິ່ນໃໝ່ອີກທີໜຶ່ງເດີ. ແລ້ວກະເຂົາວ່າເພິ່ນວ່າໃຫ້ເຮົາຈັ່ງຊິມາຮັບປາກອີກທີໜຶ່ງເນາະ. ແຕ່ວ່າກະເຮັດໄປກ່ອນເນາະ ເຮັດໄປກ່ອນເດີ. ອຸກໃຈຢູ່ພີ່ນ້ອງເອີຍ ງົບບໍ່ພໍ. ໂອ້ຍ ແພງນຳຊາຍພີ່ນ້ອງເອີຍ. ຊາຍ ຖ້າເປັນຊາຍນີ້ກະສອບລະເກືອບ 2 ລ້ານພຸ້ນແຫຼະ ຖ້າວ່າ 20 ສອບນີ້ໄດ໋ນີ້. ເພາະວ່າຖັງໜຶ່ງມັນ 30 ຖັງໜຶ່ງມັນມີສາມສອບ ອັນນີ້ 3 3 9 90 ແມ່ນບໍ່ລະ? ສອບໜຶ່ງນີ້ 90 ພັນ ບາດນີ້ 20 ສອບ ບາດນີ້ມັນກໍໄລ່ໄປລ້ານປາຍພຸ້ນແຫຼະ ເກືອບ 2 ລ້ານຄືວ່າແຫຼະເນາະ. ເກືອບ 2 ລ້ານ. ເບິ່ງ 2 ລ້ານ ຖ້າໄດ້ຊາຍເພີ່ມໃສ່ກັບອັນຄ່າ ຕອນນີ້ທາງວາລະກໍຍັງມີງົບຢູ່ 3 ລ້ານພີ່ນ້ອງ. ຖ້າໄດ້ມາເພີ່ມອີກຈັກ ເບິ່ງ ສັກ 2 ລ້ານເນາະ. ຄ່າສ້າງກໍ 2 ລ້ານ 5 2 ລ້ານ 5 ຊິຊື້ຊາຍ 2 ລ້ານ ແລ້ວກໍຈ້າງຄ່າລົດເຂົາອີກ ປະມານ 300,000 ເນາະ ຫຼືວ່າແນວໃດພີ່ນ້ອງເອີຍ? ປານນີ້ຊິຄິດຍາກເນາະ ເປືອງຫີນເປືອງຊາຍຢູ່ເດ້ນີ້ພີ່ນ້ອງເອີຍ. ແຕ່ວ່າປູນນີ້ພໍແມ່ນບໍ່? ປູນພໍ ພໍດີເນາະ. ພໍດີເລີຍ. ປູນນີ້ພໍພີ່ນ້ອງ ຂາດຫີນຂາຍ. ໂອ້ຍ ເພິ່ນກະຄິດວ່າຊິໄດ້ຫຼາຍເນາະ ເພິ່ນສັ່ງ ອັນເພິ່ນກໍເອົາມາໃຫ້ນີ້ພີ່ນ້ອງເອີຍ. ມັນໄດ້ໜ້ອຍ ມັນກໍໄດ້ບໍ່ຫຼາຍປານໃດ ໄດ້ໜ້ອຍດຽວ ໄດ້ຊາຍໜ້ອຍດຽວ ແຕ່ວ່າຫີນຫຼາຍກວ່າເນາະ. ແມ່ນ ຫີນຫຼາຍກວ່າຊາຍ. ຫີນຫຼາຍກວ່າ. ຂາດຊາຍວ່າຊັ້ນຊະ. ນີ້ແຫຼະພີ່ນ້ອງເອີຍ. ເອົາຂຶ້ນນະ. ລະວັງຢຽບຕະປູເດີຫາ. ເອົາ ຜູ້ ເອົາໄປນະຜູ້ ເດັກນ້ອຍແລ່ນ ລະວັງເດີ. ບໍ່ ອັດໄວ້ກ່ອນ ຍໍໄປຜູ້ກ່ອນ. ນີ້ແຫຼະພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ ທາງເຮືອນຊານເອື້ອຍບົວສີກະພີ່ນ້ອງເອີຍ ຂາດງົບປະມານຢູ່ພີ່ນ້ອງເນາະ ຫຼືວ່າແນວໃດພີ່ນ້ອງເອີຍ. ໃຜທີ່ເຫັນອົກເຫັນໃຈເພິ່ນເນາະ ເອັນດູເມດຕາພີ່ນ້ອງເອີຍເນາະ ຊ່ວຍໂມທະນາບຸນນຳເພິ່ນ ເຮັດໃຫ້ເພິ່ນເນາະພີ່ນ້ອງ ຫຼືວ່າຊ່ວຍຄ່າສ້າງຫຍັງອີກປະມານ 2 ລ້ານພີ່ນ້ອງເອີຍເນາະ ກະຊິໄດ້ຊື້ຫີນຊາຍພີ່ນ້ອງເນາະ. ຂໍໂມບຸນນຳພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ໂອ້ຍ ທາງອັນນ່າ ບົວສີກໍໄດ້ເນາະ ເຮົາກະເມື່ອຍແຫຼະ ເບິດງົບເລີຍເນາະ ເພາະວ່າເຫຼືອມາຈາກທາງອັນແມ່ຕູ້ໄທຫາ 3 ລ້ານເນາະ. ແມ່ນ ເຮົາຄິດວ່າເພິ່ນເອົາສອງ ແລະ ເຂົາວ່າຊາຍບໍ່ພໍຈັກອັນນ່າ ລ້ານໜຶ່ງນີ້ກໍຊິຊື້ມາ ອັນນີ້ມັນກວ່າ ມັນຄາດເດົາບໍ່ໄດ້ເນາະ. ໂດຍ ເວລາມາເຮັດຈິງພີ່ນ້ອງເອີຍ ມັນກະ ເຮົາຄາດຄະເນບໍ່ໄດ້ ເພາະວ່າເຮົາກໍບໍ່ເຄີຍເຮັດເລື່ອງກັບປູນກັບຫຍັງເນາະ. ໂດຍ ກະແຕ່ວ່າຄາດຄະເນມາແລ້ວເນາະ ຍັງຂາດອີກປະມານ 2 ລ້ານເນາະ. ແມ່ນ ພີ່ນ້ອງເອີຍ ຕອນນີ້ມີຢູ່ 3 ລ້ານ ຖ້າ 2 ລ້ານກໍພໍດີເປັນ 5 ລ້ານ ມັນກໍ ສ່ວນຫຼາຍມັນກໍຊິໜັກປູນຫີນຊາຍແຫຼະພີ່ນ້ອງເອີຍ. ໂດຍ ເພາະລາກໍຊື້ທັງຫີນທັງປູນທັງຊາຍມາ ແລ້ວກໍເຫຼັກ ບລັອກອີກ ບລັອກກໍຍັງບໍ່ພໍເຂົາ ບລັອກກະຫົວໜ້າພຸ້ນຈັ່ງຊີ້ ແຕ່ວ່າຢາກເບີກເງິນອີກ ສ້າງກໍໄດ້ເນາະ ລົງມື ຊິໃຫ້ກ່ອນ 500,000 ເດີ. ມາຮອບໜ້າແລ້ວເຮົາກໍຊິໂທມາບອກເພິ່ນວ່າ ຊິໃຫ້ຊຸມເຈົ້າເຮັດອັນດຳເນີນການຕໍ່ເດີ. ພີ່ນ້ອງເອີຍ ຊິໄດ້ມອບເງິນໃຫ້ກ່ອນເດີ 500,000 ເດີ. ເຈົ້າເບີກ ແລ້ວກະ 500,000 600,000 ແຫຼະເດີ ເທິງອັນຄ່າດິນບລັອກ 85 ເນາະ. ກໍຊິປະມານນັ້ນແຫຼະ. ອ່ະ ນັບເບິ່ງດູ ໜຶ່ງ ນີ້ບໍ່ ນັບເອົາທີ່ໄວກ່ອນ ໜຶ່ງ ສອງ ສາມ ໃຊ້ໃຫ້ຄ່າເບຍກ່ອນ ເປັນຫຍັງ ສີ່ ຫ້າ ຫົກ 600,000 ອັນນີ້ຄ່າບລັອກໂຕນີ້ເດີ ຄ່າດິນບລັອກ ຍັງເຫຼືອຢູ່ 15,000 ເອີຍ ແມ່ນບໍ່ວະ 85 ແມ່ນແຫຼະ 15,000 ກະເອົາໃຫ້ຊ່າງເລີຍກໍໄດ້ ຄ່ານ້ຳຄ່າໃນເດີ ໃຫ້ເຈົ້າຂອງດິນບລັອກເພິ່ນ. ເອົາຄ່າເບຍກ່ອນ ເອົາໄວ້ນຳຫຼັງ. ກໍໄດ້ມອບເງິນສ່ວນໜຶ່ງເນາະ ເພິ່ນເບີກໄປພີ່ນ້ອງເອີຍ ຄ່າສ້າງ ເຮົາລະກະຊິໄດ້ມາຕິດຕາມໃໝ່ອີກທີຫຼັງສົງການພຸ້ນແຫຼະເດີ. ແຕ່ວ່າຊຸມເຈົ້າກໍເລີ່ມເຮັດແລ້ວໂຕນີ້ເດີ ແຕ່ວ່າມັນບໍ່ມີຈັ່ງໃດກະຊິບືນນີ້ແຫຼະພີ່ນ້ອງເອີຍ ຊິຫາເອົາງົບທາງຜູ້ໃຫຍ່ເພິ່ນເນາະ ທີ່ວ່າເພິ່ນຄ້າງໄວ້ ເຂົາມັນຊິໄດ້ເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເຮົາກໍຈັກຊິວ່າຈັ່ງໃດພີ່ນ້ອງ ງົບມັນກໍບໍ່ພໍນີ້ແຫຼະ ເຮັດໄປຕາມງົບເຮົາກ່ອນເນາະ. ເຮັດໄປຕາມຂັ້ນຕອນກ່ອນ ກໍແລ້ວແຕ່ງົບປະມານຂອງ ແຕ່ວ່າ ວ່າຊີ້ຊະ ອັນນ່າ ກໍ່ແອວມັນຂຶ້ນນີ້ ຕໍ່ໄປນີ້ອີກ ຖ້າວ່າມີງົບເນາະ ຖ້າ ອັນນີ້ກໍຜູ້ໃຫຍ່ເພິ່ນກໍເວົ້າຄ່າວໆຢູ່ເດີ ຖ້າສົມມຸດວ່າກໍ່ແອວມັນຂຶ້ນນີ້ ຢາກກໍ່ຂຶ້ນແບບໃສ່ໜ້າຕ່າງໃສ່ ເອີ ກໍ່ແອວມັນຂຶ້ນຊີ້ນະ ປະມານນີ້ ປະມານແມັດ ປະມານແມັດໜຶ່ງນີ້ ແລ້ວກໍຕັ້ງວົງກົບ. ຟັງເບິ່ງກ່ອນ ເຮົາຊິເອົາໂຕຂັ້ນຕອນຊຸມເຈົ້ານີ້ໃຫ້ແລ້ວກ່ອນ ມາແລ. ຕອນນີ້ເຮົາຊິໄປປຶກສາເລື່ອງຄ່າສ້າງນຳເພິ່ນກ່ອນເດີ. ມັນຈັ່ງໃດກະຂັ້ນຕອນຕໍ່ໄປເຮົາຈັ່ງວ່າກັນໃໝ່ ເອົາໂຕນີ້ໃຫ້ມັນແລ້ວກ່ອນເນາະ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ມາຕິດຕາມເບິ່ງນຳກັນພີ່ນ້ອງເອີຍ. ມັນກະ ໂອ້ຍ ຈົນເວົ້າຫຍັງບໍ່ອອກເລີຍພີ່ນ້ອງເອີຍ ມັນຄິດວ່າມັນພໍມັນກໍບໍ່ພໍ ວ່າເຮົາຄາດຄະເນບໍ່ໄດ້ ເພາະວ່າພໍມັນລົງມືເຮັດຕົວຈິງ ພີ່ນ້ອງເອີຍ ແລ້ວມັນກະຄາດເຄື່ອນເນາະ ໃນສິ່ງທີ່ເຮົາ ມັນກະ ກວ່າເຄື່ອງມັນຈະພໍ ມັນສຸດທ້າຍມັນບໍ່ພໍ ແມ່ນແຫຼະ ມັນພໍມັນກະຄົບ ແຕ່ວ່າຊ່າງກະໂອເຄໄດ໋ ເຮັດງາມຢູ່ພີ່ນ້ອງເອີຍ ເພິ່ນເທຄານໃຫ້ຮຽບຮ້ອຍແລ້ວ ງາມຢູ່ພີ່ນ້ອງ ເຫຼືອແຕ່ເທພື້ນນີ້ແຫຼະ ຖ້າໄດ້ພື້ນແລ້ວກະໂອເຄຢູ່ບາດນີ້ພີ່ນ້ອງເອີຍ ເລື່ອງຂອງຕໍ່ໄປ ເລື່ອງຂອງອັນກໍ່ ຫຼືອີ່ຫຍັງນີ້ກະ ຖ້າວ່າມີງົບເຂົ້າມາພີ່ນ້ອງເອີຍ ຖ້າວ່າເພິ່ນຍັງເອັນດູເມດຕາ ຍັງຊ່ອຍຢູ່ກະຄືຊິດີຢູ່ພີ່ນ້ອງເອີຍເນາະ ກະຜູ້ທີ່ຊ່ອຍ ອັນນີ້ກະຄືຜູ້ທີ່ເຮັດຊື້ເຮືອນຊື້ດິນນີ້ແຫຼະເນາະ ກະຄືຄົນດຽວກັນຄືເກົ່າ ທັງເອື້ອຍດິຊາຄືເກົ່າເດີເນາະ ແຕ່ທາງວາລາກະຊິປຶກສາເພິ່ນນັ້ນແຫຼະເນາະ ຫຼືວ່າແນວໃດເນາະ ໂດຍ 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 ເອົ້າ ໂອເຄເດີ ໂອຊີ ສູ້ໆຕໍ່ໄປກ່ອນເດີ ໃຈຫຼາຍໆເດີ ໂດຍ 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 ເອົ້າ ຂອບ ສາວເໝືອນກັນ ໃຫ້ຢູ່ດີມີແຮງເດີ ໃຫ້ຍັນພອນຍືນປີໃໝ່ນີ້ ໂດຍ ໃຫ້ຖືກລາງວັນທີໜຶ່ງເດີ ພີ່ລິສາເອີຍ ໃຫ້ລ່ຳໃຫ້ລວຍ ສາ ສາທຸເນາະ ສຸຂະພາບແຂງແຮງເດີ ທີ່ຊ່ວຍເຫຼືອເຂົາ ສາທຸ ໃຫ້ໝັ້ນໃຫ້ຍືນ ໃຫ້ຖືກຫົກໂຕເດີ ສາທຸ ໃຫ້ເພິ່ນຖືກລາງວັນທີໜຶ່ງເດີ ປີໃໝ່ນີ້ກະເນາະ ໂດຍ ສາທຸ ບຸນຄ້ຳນຳຊູເພິ່ນເນາະ ທາງເອື້ອຍລິສາກະໄດ້ເນາະ ໂດຍ ຜູ້ທີ່ຊ່ອຍທາງຄອບຄົວບົວສີນີ້ເນາະ ໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບເນາະ ນະໂມບຸນນຳ ສາທຸ ໂມທະນາບຸນນຳເພິ່ນເດີ ສາທຸເນາະ ພຸ້ນ ທາງແອງນ້ອຍກະມາແຫຼະ ມື້ນີ້ຢູ່ ໄຄແຫຼະເປັນໄຂ້ຫະ ໄຄແດ່ ໄຄແດ່ເນາະ ໂດຍ ສະບາຍດີ ສະບາຍດີ ດີເພັດ ແອງແດ່ ນ້ອງແອງ ພີ່ນ້ອງເອີຍ ນ້ອງອອງແອງເນາະ ນີ້ແຫຼະ ເພິ່ນກະລົງມືເຮັດແຫຼະ ແຕ່ວ່າມື້ນີ້ໜ້າຈະຢຸດສົງການ ທາງຊ່າງກະໄດ້ເນາະ ຢຸດ ກໍສົງການ ເຂົາມີແຕ່ວ່າເຮັດສ່ຳມັນມີໄປກ່ອນເດີ ຈັ່ງໃດກະເຮັດໄປກ່ອນ ເວລາກະຊິເຂົ້າມາຕິດຕາມໃໝ່ອີກທີ ຫຼັງສົງການເນາະ ຫຼືວ່າແນວໃດ ຫຼືວ່າເວລາກະຊິໂທມາໃໝ່ອີກທີໜຶ່ງເດີ ຖ້າໄດ້ຄຳຕອບເນາະ ຖ້າວ່າຈັກຊິເຮັດຈັ່ງໃດພີ່ນ້ອງເອີຍ ໄປປຶກສາຜູ້ໃຫຍ່ເພິ່ນເບິ່ງກ່ອນພີ່ນ້ອງເອີຍເນາະ ເອົ້າ ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ວາລາກະຊິໄດ້ຂໍຕົວກ່ອນ ຄລິບນີ້ກະເດີ ເອົາ ສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ໂດຍ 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 ພົບພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍພີ່ນ້ອງເອີຍ.